ກັບແລ້ວນີ້ພໍແລ້ວຈັກ 15 ດອກເນາະ. ໄດ້ບໍ່ນີ້? ມາເກັບກາເຟກໍເວົ້າເລື່ອງຕອກເລື່ອງຈັກ. ເອົາ ກໍຈັກໃຫ້ແດ່ຕິ. ກໍຈັກໃຫ້ແດ່ຕິ. ໃສວ່າເກັບກາເຟແລ້ວຊິຈັດໃຫ້. ບໍ່ນາ ເມື່ອຍນາ. ໄປເນາະ. ອີນາ ຈັດໃຫ້. ອີນາ ຢ່າເຮັດນາ. ສະບາຍດີພີ່ນ້ອງ ມື້ນີ້ກໍໄດ້ມາຫາບ່າວພວງອີກເນາະ. ເພິ່ນໄປໃສເດ້ມື້ນີ້ເນາະ? ເພິ່ນໄປວຽກອີກບໍ່ ຫຼືວ່າຢູ່ເຮືອນເນາະ? ໂອ້ ສະບາຍດີ. ໂອ້ ກຳລັງຊິໄປໃສນີ້? ກຽມເຄື່ອງນຸ່ງຊຸດນີ້. ສະບາຍດີເດີ. ສະບາຍດີເບິ່ງຫາ ສູ່ຄູ່ສູ່ຄົນ. ສະບາຍດີເບິ່ງແມ່. ໂອ້ ສະບາຍດີຈ້າ. ກຳລັງຊິໄປໃສນີ້? ຮະ? ກຳລັງຊິອອກໄຮ່. ອອກໄຮ່ໄປຫຍັງເລີຍ? ໄປເກັບກາເຟ. ໂອ້ ໄປເກັບກາເຟບໍ່ມື້ນີ້ນີ້? ໂດຍ. ໂອ້ ພໍດີທັນເຈົ້າເນາະ. ໂດຍ. ກຳລັງຊິອອກໄປນີ້. ອອກໄປເທິງລູກນີ້ບໍ່? ໂດຍ. ໄປກັບອີນາງເລີຍແຫຼະ. ບໍ່ໄດ້ປະບໍ່ນຳແມ່ເຖົ້າ? ບໍ່ນາ. ໄປນຳ ບໍ່ ໄປນຳກັນເລີຍເນາະ. ໂດຍ. ໂອ້ ກຳລັງຊິອອກເນາະ. ໂອ້ ກິນເຂົ້າຢູ່ໄຮ່ເລີຍບໍ່ນີ້? ໂດຍ. ໂອ້ ກຽມເຄື່ອງ ຖືເຂົ້າຖືນ້ຳໄປແລ້ວນາງເອີຍ. ເກັບກາຟອກກາເຟ. ພໍດີແຫຼະ ຊິໄດ້ໄປນຳແລ້ວນີ້. ໄປນຳເຮົາບໍ່ນາງ? ໂດຍ. ໂອ້ ພໍດີໂລດເນາະ. ໂດຍ. ດີແຕ່ເຈົ້າບໍ່ອອກປະເນາະ. ໂດຍ. ເກັບກາເຟໃສ່ເຮົາເລີຍຕິນາງມື້ນີ້. ຮະ? ເກັບກາເຟໃສ່ເຮົາຕິ. ໃຫ້ເກັບກາເຟໃສ່ອີກ. ໂດຍ. ໃຫ້ຫຍັງລະຄ່າເກັບ? ໃຫ້ 10 ດອກມື້ແລງ. ໃຫ້ 10 ດອກມື້ແລງ. ໂດຍ. ໂອ້ ຢູ່ພຸ້ນເລີຍເປັນຫຍັງເລີຍ? ບໍ່ໄດ້ດອກ. ໂອ້ຍ ຂ້ອຍວ່າຢູ່ພຸ້ນເລີຍແຫຼະ ຈັ່ງດີເນາະ. ບໍ່ນາ. ກຽມແລ້ວບໍ່ນີ້? ໄປເກັບກາເຟໄດ້ນາງເອີຍ. ຖືວ່າກຽມແລ້ວບໍ່ນີ້? ໂດຍ. ແລ່ນແລ້ວເດ້ນີ້. ບໍ່ ຊິອອກເລີຍບໍ່ນີ້? ໂດຍ. ມີແຕ່ພຸ້ນແຫຼະ ໄປພໍ້ກັນຢູ່ໄຮ່ ເນາະ. ໂດຍ. ເຮົາໄປພໍ້ກັນຢູ່ໄຮ່ເນາະພີ່ນ້ອງເນາະ. ເພິ່ນພາອອກສວນ ອອກໄຮ່ຫຼືວ່າອອກສວນ? ອອກສວນແຫຼະ ອອກສວນແຫຼະ ເກັບກາເຟເຮົາ. ເພິ່ນພາອອກສວນເນາະພີ່ນ້ອງເນາະ. ໂດຍ. ອອກສວນເກັບກາເຟ ບ່າວພວງພາຕາກ້ອງໄປເກັບກາເຟຊ່ວຍ. ມື້ນີ້ມາລຸ້ນກັນເດີພີ່ນ້ອງວ່າຊິໄດ້ຈັກສອບ. ເອົ້າ ເກັບບໍ່ໄຫວນາເຮົາ. ເກັບບໍ່ໄຫວ. ໂດຍ. ໃຫ້ໄຫວແຫຼະ ຂ້ອຍໄປນຳ. ໂດຍ. ໄປ ເອົ້າ ໄປພໍ້ກັນຢູ່ຫັ້ນເນາະພີ່ນ້ອງເນາະ. ຕອນນີ້ກໍໄດ້ມາຮອດສວນແລ້ວເນາະພີ່ນ້ອງ. ໂອ້ ດົກເນາະ ກາເຟເນາະ. ນີ້ບໍ່ ກາເຟເຈົ້າບໍ່? ໂດຍ. ບໍ່ດົກນາ. ເກັບແລ້ວບໍ່ເທື່ອໜຶ່ງນີ້? ໂອ້ ເກັບແລ້ວນາງເອີຍ. ເກັບແລ້ວ. ໂດຍ. ໄດ້ຈັກສອບ? ເກັບມື້ນັ້ນຫັ້ນບໍ່? ສອງສາມສອບນີ້ແຫຼະ. ກຳລັງຮອດໄຮ່ເນາະພີ່ນ້ອງເນາະ. ໂດຍ. ກຳລັງຮອດນີ້ນະ. ໂອ້ ເມື່ອຍເນາະ ທາງຍາກເນາະ. ເມື່ອຍ. ໂອ້ຍ ຊິໄດ້ຈັກສອບເດ້ມື້ນີ້ເນາະ. ສະບາຍດີເບິ່ງ. ສະບາຍດີກ້ອງເບິ່ງ. ສະບາຍດີກ້ອງ. ສະບາຍດີ. ສະບາຍດີ. ຊິໃຫ້ເພິ່ນນອນບໍ່ຫະ? ສະບາຍດີ ສະຫວັດດີເດີ FC ສູ່ຄູ່ສູ່ຄົນເດີ. FC ນ້ອງມີມີ ໃຜແດ່ເປັນ FC ມີມີ? FC ລູກລາວນີ້ເນາະ. ຊິມັດອູບໍ່ເລີຍ? ເອີຍ ຜູກອູກ່ອນ ພີ່ນ້ອງເອີຍ. ເອົາລົງກ່ອນນະ. ມັດອູໃຫ້ລູກເພິ່ນເນາະ. ຜູກນີ້ເນາະ. ຜູກຕົວນີ້ເນາະ. ຜູກໃສ່ກົກຫຸ່ງເນາະ. ຊິນອນແລ້ວບໍ່ນີ້? ນອນເລີຍບໍ່ນີ້? ບໍ່ ເນະ. ນອນເລີຍນະແມ່ເນາະ. ເຈົ້າຊິນອນເລີຍ. ເພິ່ນຊິຜູກອູໃຫ້ລູກເພິ່ນນອນ. ໂອ້ ເນາະ ລູກນອນແລ້ວກໍເກັບກາເຟເນາະ. ໂດຍ. ແຕ່ລະມື້ກໍແນວນີ້ບໍ່? ແນວນີ້ແຫຼະ. ເພິ່ນຍັງຜູກຢູ່. ອີສັງເລີຍ. ມາແຕ່ຕົວນັ້ນ. ເຈົ້າຊິນອນແລ້ວບໍ່? ເພິ່ນບໍ່ສໍ້ບໍ່ມາແຕ່ລະມື້? ມັນບໍ່ສໍ້ດອກ. ຖາມຢູ່ບໍ່ຫາແມ່? ມັນບໍ່ຈັກນະ ບໍ່ທັນຈັກຫຍັງນະ. ກໍບໍ່ໄດ້ຖາມ ມັນຕິດເຈົ້າບໍ່? ໂດຍ. ຕິດພໍ່ເນາະ. ນະ ເພິ່ນຍັງຂູດອູເນາະ ພີ່ນ້ອງ. ຈັກໜ້ອຍກ່ອນເນາະ ຖ່າຍເພິ່ນເກັບກາເຟເນາະ. ຕອນນີ້ເພິ່ນກໍເກັບກາເຟແລ້ວເນາະ. ໂດຍ ນີ້ເນາະ ວິທີເພິ່ນເກັບ. ໂອ້ ໄດ້ຫຼາຍຢູ່ບໍ່ມື້ນີ້ນີ້? ຮະ? ໃຜຊິໄດ້ຫຼາຍກວ່າກັນມື້ນີ້? ໂອ້ ຂ້ອຍບໍ່ໄຫວດອກ ບໍ່ໄຫວສ່ຳເຈົ້າດອກ. ຈັກແລ້ວ ເຮົາກໍບໍ່ໄຫວຄືກັນ. ຊິໄດ້ຈັກສອບເດ້ມື້ນີ້ເນາະ? ບໍ່ຈັກແລ້ວ. ນີ້ເນາະ. ໂອ້ ໝາກດົກຢູ່ເດີ. ໂອ້ ສວນເຈົ້າເອງບໍ່ນີ້? ໂດຍ. ໂອ້ ແປ້ນແລ້ວເນາະ ມາຕອນນັ້ນຫົກເນາະ. ໂອ້ຍ ເຮົາດຸເດ້ນະ. ໂອ້ ດຸເນາະ. ໂດຍ. ໂອ້ຍ ຄົນດຸເດ້. ສວນກາເຟບໍ່ພວກ ເດ້ ມື້ນີ້ເດ້. ລຸ້ນເບິ່ງວ່າຊິໄດ້ຈັກສອບເນາະພີ່ນ້ອງ. ພຸ້ນ ໂອ້ ຫ້ອຍຄໍໂລດບໍ່? ໂອ້ ເຮັດອັນນີ້ແລ້ວເດ້ເຮົາ. ໂອ້ ປາ ຜູ້ ເອົ້າ ຈັກໜ້ອຍກໍເຕັມກະຕ່ານີ້. ຖືມາຈັກສອບແລ້ວມື້ນີ້? ໂອ້ ໃຫ້ໄດ້ສາມສອບ. ປາ ຜູ້ດຽວນີ້ບໍ່? ໂດຍ. ແຂ່ງກັນກັບຂ້ອຍບໍ່? ແຂ່ງນັ້ນແຫຼະ. ນີ້ເນາະ ເພິ່ນເກັບເນາະ. ເອົາ ຖ່າຍຕອນເພນີ້ເນາະພີ່ນ້ອງເນາະ. ຕອນນີ້ກໍໄດ້ຕັ້ງກ້ອງຢູ່ຫັ້ນເນາະພີ່ນ້ອງ. ເທີເກັບແລ້ວໆເດີນາງເດີ. ໂອ້ ເກັບແຂ່ງກັນແຫຼະກັບບ່າວພວງນີ້ເນາະ. ໂດຍ. ເອົາເດີ ໃຜຊິໄຫວເດີ. ໂອ້ຍ ເກັບນີ້ແຫຼະນີ້ ຂໍນີ້ແຫຼະ ຈັກສອງສາມດອກເນາະ. ເຮີ ຢູ່ໃນນັ້ນນາ. ເອົ້າ ຂ້າເກັບຊ່ອຍດິ ເກັບຊື່ໆບໍ? ບໍ່ຄັກ ເອົາໄປເລີຍ. ເກັບແລ້ວນີ້ຈັດເລີຍເນາະ. ເຮີ ປະນາ ກາເຟແຮງດົກສ່ຳນີ້. ໂອ້ ເກັບແລ້ວນີ້ພໍແລ້ວຈັກ 15 ດອກເນາະ. ໄດ້ບໍ່ນີ້? ມາເກັບກາເຟກໍເວົ້າເລື່ອງຕອກເລື່ອງຈັດ. ເອົາ ກໍຈັດໃຫ້ແດ່ຕິ. ກໍບໍ່ນາ ແຮງຢູ່ປ່າກາເຟຊ້ຳ. ໂອ້ ປ່ຽນບັນຍາກາດ ປ່ຽນຟີລເນາະ. ແນວນີ້ບໍ່ດອກ. ແຮງຢູ່ສອງຄົນ ລູກເຈົ້າກໍນອນແລ້ວຫະ. ບໍ່ນາ ນາງເກັບກາເຟນາ. ຊິໄດ້ຈັດແລ້ວ ເກັບນີ້ ກົກ ສ່ຳກົກຕົວນີ້ນີ້. ເນາະ ຍາຍນີ້ ຖືກບໍ່? ເຮີ ວ່າໂລໆເລໆ ເນາະ. ນີ້ ສ່ຳກົກຕົວນີ້ນີ້. ພໍດີແລ້ວບັງນີ້ໄວ້. ຈັດເລີຍ. ບໍ່ນາ ໄດ້ແລ້ວ ເຈົ້າບໍ່ຈັດກໍຊິຈັດໃຫ້ເຈົ້າ. ເອົາ ມື້ນີ້ນີ້ແຫຼະເນາະ ຈັກໜ້ອຍນີ້ແຫຼະ. ເຮີ ຢູ່ດີນາ ນາງເກັບກາເຟນາ. ບໍ່ນາ ເກັບແລ້ວກົກຕົວນີ້ກ່ອນເດີ. ຊິຈັດ 15 ດອກເນາະ. ເຮັດຜິດແທ້. ເຮີ ຢູ່ສວນກາເຟມັນກໍຄັນແລ້ວນະ. ມັນຄັນແລ້ວ ມີແນວປູກແລ້ວ ໄປຕັດໃບຕອງຫາມາປູກ. ບໍ່ນາ ເນາະ ຈັກໜ້ອຍກ່ອນເນາະ. ບໍ່ໄດ້ດອກ ບໍ່ໄດ້ດອກ. ເກັບຕົວນີ້ກ່ອນ ຈັກໜ້ອຍກ່ອນພີ່ນ້ອງເອີຍ. ເສັດໂລດດອກພວກນີ້. ເວົ້າແຕ່ເລື່ອງຈອກເລື່ອງຈັດ. ອໍ ຕອນນີ້ກໍທ່ຽງແລ້ວເນາະ. ໂອ້ ໄດ້ສອບໜຶ່ງພຸ້ນເນາະເຈົ້າເນາະ. ໂດຍ. ອໍ ຂ້ອຍໄດ້ກະຕ່າໜຶ່ງເອງ. ເກັ່ງບໍ່ນາງເຮົາ? ໂອ້ ເກັ່ງເນາະ. ເກັບໄວ້ເດີວ່າພວກນີ້. ເພິ່ນຍັງຫຍິບເນາະ. ປາ ຫຍິບແນວນີ້ເນາະ. ໂອ້ ຫຍິບຄືຖົ່ວດິນເນາະ. ຊິບໍ່ອອກບໍ່ນີ້? ເອົາໃບຕອງຫໍ່ກັນແລ້ວ. ໂອ້ ແດດດີເນາະມື້ນີ້ເນາະ. ແດດດີມື້ນີ້ນາງເອີຍ. ຝົນຄືເຊົາຕົກແລ້ວເນາະ ຄືຊິເຊົາເລີຍເນາະ. ເຊົາແລ້ວ ຮອດຍາມໜາວເດ້. ຮອດຍາມໜາວແລ້ວເນາະ. 11 12 ຄືນນີ້ບໍ່ໜາວ ບໍ່ນອນຜູ້ດຽວເລີຍ. ບໍ່ໜາວບໍ່ເຫຼືອແລ້ວນາງເອີຍ. ຫັ້ນແຫຼະ ບໍ່ຊວນຂ້ອຍຄ້າງຄືນ ຄືນນີ້. ອີ່ນາງນີ້ບໍ່ໄປເລີຍ. ເອົ້າ ບໍ່ໜາວແລ້ວ ຂ້ອຍອຸ່ນເດ້ຄ່ະ. ໄດ້ຫຍັງລະກິນທ່ຽງ? ວ່າຊິຕຳໝາກຖົ່ວ. ບໍ່ ມັດແລ້ວເນາະ. ເພິ່ນຍັງມັດກະສອບເນາະ ຈັກໜ່ອຍອອກກິນເຂົ້າເນາະ. ຕອນນີ້ກະອອກກິນເຂົ້າແລ້ວເນາະພີ່ນ້ອງ. ໂອ້ ບ່າວພວງກະໃຫ້ຕາກ້ອງແຕ່ງກິນໃຫ້ເນາະ. ໃຫ້ເຈົ້າແຫຼະແຕ່ງກິນໃຫ້. ບ່າວພວງເດີເປັນຄົນຖືກ້ອງເດີບັດນີ້. ໂອ້ຍ ໃຫ້ຂ້ອຍແຕ່ງ ໂດຍ ຈັບກ້ອງໃຫ້ເພິ່ນນະພີ່ນ້ອງ. ຕຳໝາກຖົ່ວບໍ່? ໂດຍ. ຊອຍເລີຍເດີເນາະ. ຊອຍເລີຍແຫຼະ. ຕຳໝາກຖົ່ວກັບຫຍັງເລີຍ ເອົາມາກິນ? ວ່າຊິຈີ່ໜັງງົວ. ຈີ່ໜັງງົວ. ໂດຍ. ເຮີ້ຍ ນາງນີ້ຢ່າດື້ນາເວີຍ. ນາງ ສະບາຍດີກ້ອງແດ່ເບິ່ງ. ສະບາຍດີເບິ່ງ. ບໍ່ໄດ້ເອົາຈານມາເນາະ ຖ້ວຍ ຊອຍໃສ່ນີ້ເລີຍເນາະ. ນີ້ແຫຼະ ທຳມະຊາດ ທຳມະຊາດ. ເອົາແມ່ເນາະ ໄດ້ຄລິບວັນນັ້ນຫວາ. ເອົາ ອ້າຍຍິ້ມ ສະບາຍດີເບິ່ງ ສະບາຍດີ. ມື້ນີ້ເກັບກາເຟໄດ້ສອບໜຶ່ງພີ່ນ້ອງເອີຍ. ຈັກໜ້ອຍກໍເມືອບໍ່? ເຮີ້ຍ ແຕ່ຊິກັບແລ້ວຈັກໜ້ອຍນີ້. ໄດ້ສອບໜຶ່ງ ຖືບໍ່ໄຫວເນາະ ບໍ່ເປັນອັນນັ້ນ ເອົາລົດເມືອເນາະ. ໂດຍ. ເອົາເມືອບໍ່ໄດ້ ໃສ່ລົດບໍ່ໄດ້ຕິ ຂີ່ລົດຈັກມາເນາະ. ໂດຍ ຂີ່ລົດຈັກມາແລ້ວຊິເອົາສອບ ຫຼາຍສອບມັນກໍບໍ່ໄດ້ເນາະ ບໍ່ເປັນຖືວ່າຊັ້ນ. ຕຳແຊບໆເດີມື້ນີ້ເດີ. ແຊບໆໂລດແຫຼະເນາະ ແຊບໂລດນະ ຂ້ອຍຕຳ. ຕຳແຊບໆເດີ. ມື້ວານກິນຫຍັງນີ້? ເຮີ້ຍ ວານນີ້ເຮົາກິນ ເຮີ້ຍ ຕຳໝາກຖົ່ວຄືກັນ. ຕຳໝາກຖົ່ວກັບ ໝາກຖົ່ວ ປີ້ງປາ. ໝາກຖົ່ວເອກນີ້ເນາະ. ໂດຍ ຖົ່ວປີແລ້ວນີ້ນາງເອີຍ. ເຮີ້ຍ ໝາກຖົ່ວປີເຮົາແລ້ວນີ້. ເກັບຢູ່ໃສເລີຍ? ເຮີ້ຍ ເກັບຢູ່ໄຮ່ອີ່ແມ່. ເນາະ. ອີນາງນີ້ກະຕິດຕາກ້ອງແທ້ໆ. ນີ້ວ່າເອົາຂ້ອຍໄປ ເນາະ. ສະບາຍດີເບິ່ງຫາ ສະບາຍດີເບິ່ງ ສະບາຍດີເບິ່ງ. ສະບາຍດີກ້ອງເບິ່ງຫາ. ສະບາຍດີກ້ອງໄວ້ ນົບເບິ່ງ ນົບງາມໆເບິ່ງ ທຸເບິ່ງ ທຸເບິ່ງ. ສະບາຍດີພີ່ນ້ອງ ສະບາຍດີປ້າລຸງ ສະບາຍດີປ້າລຸງເບິ່ງແມ່ ນາງ ມີມີ ສະບາຍດີເບິ່ງ ສະບາຍດີປ້າລຸງເບິ່ງ. ມື້ນີ້ເພິ່ນອອກໄຮ່ນຳເພາະເນາະ. ວານນີ້ເພິ່ນຢູ່ນຳແມ່ເຖົ້າເດີວານນີ້. ອອກຜູ້ດຽວບໍ່? ໂດຍ. ມື້ນີ້ເພິ່ນມານຳມື້ນີ້. ແມ່ເຖົ້າດື້ແທ້ໆ. ເຮີ້ຍ ມື້ນີ້ແມ່ເຖົ້າຄາວຽກແລ້ວມື້ນີ້. ລາວກໍສໍ້ຢູ່ບໍ່ອອກ? ເຮີ້ຍ ມັນບໍ່ສໍ້ດອກ. ໃຄແນ່ໄດ້ບໍ່ສໍ້ເນາະ. ໂດຍ. ໂອ້ ເກັບບາງຢາເພິ່ນກະນອນເນາະພີ່ນ້ອງ. ພໍດີເຮົາກຳລັງຊິອອກກິນເຂົ້າ ເພິ່ນກໍຕື່ນເນາະ. ໂອ້ ສະບາຍເນາະ ໃຄແນ່ໄດ້ບໍ່ສໍ້ເນາະ. ເຮີ້ຍ ມັນບໍ່ສໍ້ດອກອີນາງ. ນາງເນາະ. ສະບາຍດີເບິ່ງ ສະບາຍດີກ້ອງເບິ່ງ ສະບາຍດີເບິ່ງ ສະບາຍດີງາມໆ ທຸງາມໆເບິ່ງ ເອົາ. ເພິ່ນກິນຖົ່ວ. ເອົາ ຊິຕັ້ງກ້ອງກ່ອນ. ຕັ້ງກ້ອງເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ມານັ່ງນຳກັນເນາະ. ນັ່ງນຳກັນໃຫ້ຈັ່ງເຫັນມຸມ. ໂດຍ ສະບາຍດີເດີ ສະບາຍດີ FC ຕາກ້ອງເບິດສູ່ຜູ້ສູ່ຄົນເນາະ. ເຫັນເບິດຢູ່ບໍ່? ເຫັນ. ມື້ນີ້ເຮົາຊິຕຳຖົ່ວພີ່ນ້ອງເອີຍ. ເອົາແລ້ວ ຊິເບິດບໍ່? ຍັງໜ້ອຍດຽວເອງ ຕຳເບິດແລ້ວ. ໃສ່ຄົກເດ້. ເຈົ້າວ່າຊິຕຳຫຼືວ່າໃຫ້ຂ້ອຍ? ເຮີ້ຍ ເຈົ້າແລະຕຳ. ເພິ່ນຍັງໄປລ້າງຄົກເນາະ. ກິນນີ້ແລ້ວກະໄດ້ເມືອແລ້ວພີ່ນ້ອງ ໄດ້ສອບດຽວເນາະ ບໍ່ເປັນທີ່ເມືອເນາະ ຂີ່ລົດຈັກມາ. ເອົາ ໝາກນາວເດ້. ໝາກນາວຫັ້ນເດ້ ມັນ ອັນ ຢູ່ຫັ້ນ ຫັ້ນເຫັນຢູ່. ນັ້ນ ຫັ້ນເດ້ ນີ້ໆ ກໍໄດ້ເອົາມາກ່ອນນະ. ອ້າວ ບາດນີ້ ໂອ້ຍ ບໍ່ຈີ່ໜັງກ່ອນບໍ່? ເອົາ ຈີ່ໜັງກ່ອນກໍຈີ່ ເອົາ ເບິ່ງ ຈີ່ໜັງກ່ອນ. ເຈົ້າຊິກິນບໍ່? ບໍ່ໃສ່. ໂອ້ ຄວັນເວີຍ ເອົາ ຄວັນ ຄວັນ ຄວັນເຂົ້າຕາເດ້. ເຫັນເບິດຢູ່ບໍ່ຕາ? ເຫັນເບິດຢູ່. ເອົາໄວ້ນີ້ ຖ້າເພິ່ນຈີ່ໜັງກ່ອນເນາະ. ຕອນນີ້ກໍຕຳແລ້ວແຫຼະເນາະພີ່ນ້ອງ ກິນເຂົ້າແລ້ວບາດນີ້ ມາເດ້ ເພິ່ນຍັງລ້າງມືເນາະ. ເອົາກ່ອນໂລດເດ້ນີ້ ຍັງຢາກກິນເຂົ້າ. ເອົາເລີຍ ເອົາເລີຍ ຈັດເລີຍ. ລູກເພິ່ນກໍກິນແລ້ວນະ ຫົງຢານະ. ເຈົ້າບໍ່ກິນບໍ່ແມ່? ມາ ມາເດີ FC ສູ່ຄູ່ສູ່ຄົນ ກິນເຂົ້ານຳກັນ ຕຳບັກຖົ່ວມື້ນີ້ພີ່ນ້ອງເອີຍ. ແຊບບໍ່? ແຊບບໍ່? ມາເດີທຸກຄົນ ມາກິນເຂົ້ານຳກັນເດີ. ກິນຕຳບັກຖົ່ວເນາະ. ເກີບນີ້ບະ ນະ. ກິນແບບທຳມະຊາດເນາະ. ໃສ່ໃບຕອງ. ຢູ່ໄຮ່ສວນນີ້ແຫຼະ. ເອົາ ເຈົ້າເຄີຍກິນສົ້ມ. ໂອ້ ລົມເຢັນດີເນາະ. ມື້ນີ້ບັນຍາກາດດີເດີພີ່ນ້ອງເອີຍ. ຕອນນີ້ກໍກິນເຂົ້າແລ້ວເນາະພີ່ນ້ອງເນາະ. ໂດຍ ເຮົາຊິໄດ້ເມືອກ່ອນບັດນີ້. ເມືອກໍຈັດໃຫ້ແດ່ເຕ້. ໃສວ່າເກັບກາເຟແລ້ວຊິຈັດໃຫ້. ເຮີບບໍ່ນາ ເມື່ອຍນາ. 15 ດອກໄປນະ. ເຮີບບໍ່ດອກ. ບໍ່ຊັ້ນເອົາຄືນໃນກາເຟຂ້ອຍຫັ້ນ. ເຮີບບໍ່ໃຫ້ນາ. ເອົາ ຖ້າວ່າຈັດໃຫ້ກໍເອົາກາເຟແຫຼະ. ອີ່ໄນ ໄປນະ. ເຮົາເກັບກາເຟມາໃຫ້ເມື່ອຍ. ເມື່ອຍຈັດເລີຍ 15 ດອກເນາະ. ໄປເນາະ. ອີ່ນາ ຈັດໃຫ້. ອີ່ນາ ຢ່າເຮັດນາ.